ພະເຈົ້າ ວົງເພັດ ອຸດົມລິດ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ເມືອງມໍລະດົກໂລກ ຂໍອະນຸຍາດມີຄຳຄິດຄຳເຫັນແລກປ່ຽນຕໍ່ກັບກົດໝາຍວ່າດ້ວຍປ້າຍສະບັບປັບປຸງນີ້. ອີງຕາມຄຳຖາມເຈາະຈີ້ມຂອງທ່ານປະທານຕໍ່ພາກທີ 3 ມາດຕາທີ 16 ດ້ວຍເນື້ອໃນຂອງປ້າຍຈຸດນີ້ ຂ້າພະເຈົ້າຂໍແລກປ່ຽນຮຽນສະເໜີຄະນະຮັບຜິດຊອບປັບປຸງກົດໝາຍພິຈາລະນາ ກຳນົດເອົາຂະແໜງການສຶກສາເຂົ້າມາມີສ່ວນຮ່ວມ ເພື່ອພິຈາລະນາດ້ານເນື້ອໃນຂອງປ້າຍໃນມາດຕາທີ 16 ຂອງວັກທີ 2 ທີ່ໄດ້ຂຽນວ່າ ເນື້ອໃນຂອງປ້າຍຕ້ອງໄດ້ຮັບການກວດຜ່ານຈາກຂະແໜງວັດທະນະທຳ ແລະ ການທ່ອງທ່ຽວ, ຂະແໜງອື່ນໆທີ່ກ່ຽວຂ້ອງຕາມການແບ່ງປັນຂັ້ນຄຸ້ມຄອງ. ຖ້າເປັນໄປໄດ້ ຂໍສະເໜີປ່ຽນເນື້ອໃນດັ່ງນີ້. ເນື້ອໃນຂອງປ້າຍຕ້ອງໄດ້ຮັບການກວດຜ່ານຈາກຂະແໜງການສຶກສາ ແລະ ຂະແໜງການອື່ນທີ່ກ່ຽວຂ້ອງຕາມການແບ່ງຂັ້ນຄຸ້ມຄອງໄດ້ບໍ່? ເປັນຫຍັງຈຶ່ງຕ້ອງປັບປ່ຽນຂະແໜງກວດກາດ້ານເນື້ອໃນ ດ້ວຍເຫດຜົນດັ່ງນີ້ ທາງທ່ານປະທານ. ອັນທີໜຶ່ງ ຢູ່ໃນພາກອາລຳພະບົດ ມາດຕານີ້ໄດ້ຂຽນວ່າ ເນື້ອໃນຂອງປ້າຍຕ້ອງໄດ້ຮັບປະກັນລັກສະນະຊາດກ້າວໜ້າມະຫາຊົນ ແລະ ວິທະຍາສາດ ໃຫ້ຖືກຕ້ອງຄວາມເປັນຈິງ, ຊັດເຈນ, ບໍ່ສ້າງຄວາມເສຍຫາຍແກ່ສັງຄົມ, ບໍ່ສ້າງປາກົດການຫຍໍ້ທໍ້ໃຫ້ແກ່ສັງຄົມ. ມັນໄດ້ສອດຄ່ອງກັບເຫດຜົນອັນທີສອງ ຄຳວ່າ ຮັບປະກັນການນຳໃຊ້ພາສາລາວໃຫ້ຖືກຕ້ອງ ເພາະວ່າຂະແໜງການສຶກສາມີບົດບາດໃນການປົກປັກຮັກສາ ເປັນຂະແໜງການທີ່ຮຽບຮຽງ ແລະ ສ້າງວັດຈະນານຸກົມພາສາລາວ ແລະ ພາສາຕ່າງປະເທດ. ສະນັ້ນ ການເຂົ້າມາມີສ່ວນຮ່ວມພິຈາລະນາຂໍ້ຄວາມຂອງປ້າຍໂຄສະນາ ແລະ ປ້າຍອື່ນໆ ຈະຊ່ວຍປ້ອງກັນຄວາມຜິດ, ປ້ອງກັນເນື້ອໃນທີ່ບໍ່ສອດຄ່ອງ ແລະ ບໍ່ເໝາະສົມຕໍ່ກັບວັດທະນະທຳຂອງລາວ. ເຫດຜົນອັນທີສາມ ການແປພາສາລາວເປັນພາສາຕ່າງປະເທດ, ເນື້ອໃນພາສາຕ່າງປະເທດທີ່ປາກົດຢູ່ໃນປ້າຍໂຄສະນານັ້ນ ແລະ ປ້າຍອື່ນໆ ຄວນມີຄວາມຖືກຕ້ອງຕາມວັດຈະນານຸກົມພາສາລາວ ແລະ ພາສາຕ່າງປະເທດ ເພື່ອສະທ້ອນໃຫ້ເຫັນເຖິງຄວາມເຄົາລົບຕໍ່ພາສາລາວ ແລະ ວັດທະນະທຳຂອງຊາດ. ສະຫຼຸບແລ້ວ, ຖ້າຂະຫຍາຍໂອກາດໃຫ້ຂະແໜງການສຶກສາເຂົ້າມາມີສ່ວນຮ່ວມໃນການກວດແກ້ກວດຜ່ານເນື້ອໃນພາສາລາວ ແລະ ພາສາຕ່າງປະເທດນີ້, ປ້າຍໂຄສະນາ ແລະ ປ້າຍອື່ນໆ ທີ່ໄດ້ກຳນົດໄວ້ໃນກົດໝາຍສະບັບນີ້ ຈະເປັນການມີສ່ວນຮ່ວມຮັບຜິດຊອບໃນການອະນຸລັກຮັກສາວັດທະນະທຳອັນດີງາມຂອງພາສາຊາດໃຫ້ມີຄວາມຍືນຍົງ. ຂໍຂອບໃຈທາງທ່ານປະທານ.